ພາວເວີແບັງໃໝ່ ຖ້ຽວບິນຫຼານໂຈຫາກຸຍຢາງ ສາທາລະນະລັດປະຊາຊົນຈີນ. ສຳນັກຂ່າວຕ່າງປະເທດລາຍງານວ່າ ວັນທີ 24 ກໍລະກົດ 2026 ເກີດເຫດພາວເວີແບັງຂອງຜູ້ໂດຍສານເກີດໄຟໄໝ້ເອງ ເທິງຖ້ຽວບິນຈາກນະຄອນຫຼວງຫຼານໂຈ ມຸ່ງໜ້າສູ່ເມືອງກຸຍຢາງ ບ່ອນທີ່ຍົນລົງຈອດ ແລະ ກຳລັງແລ່ນເຂົ້າຫຼຸມຈອດທີ່ສະໜາມບິນນານາຊາດກຸຍຢາງ ເຮັດໃຫ້ເກີດໄຟໄໝ້ບໍລິເວນປ່ອງເກັບເຄື່ອງເທິງຫົວ. ຜູ້ໂດຍສານເລົ່າວ່າ ລະຫວ່າງຍົນກຳລັງແລ່ນເທິງທາງຂັບ, ຜູ້ໂດຍສານແຖວໜ້າພົບເຫັນແປວໄຟ ແລະ ຮ້ອງເຕືອນ, ເຮັດໃຫ້ຜູ້ໂດຍສານບາງສ່ວນຕົກໃຈ ແລະ ພະຍາຍາມລຸກຈາກບ່ອນນັ່ງ, ກ່ອນຈະພົບວ່າຕົ້ນເພີງມາຈາກປ່ອງເກັບເຄື່ອງພາຍໃນຫ້ອງໂດຍສານ, ບໍ່ແມ່ນບໍລິເວນໂຕຍົນ. ພະນັກງານເທິງເຮືອບິນຟ້າວເປີດປ່ອງມ້ຽນເຄື່ອງ ແລະ ນຳເອົາກະເປົາທີ່ເກີດເຫດອອກມາມອດໄຟ, ພ້ອມແຈ້ງຜູ້ໂດຍສານ ແລະ ຂໍໃຫ້ທຸກຄົນຢູ່ໃນຄວາມສະຫງົບ. ຂະນະທີ່ເຈົ້າໜ້າທີ່ມອດໄຟຂອງສະໜາມບິນເດີນທາງເຖິງທີ່ເກີດເຫດຫຼັງໄດ້ຮັບແຈ້ງ, ແຕ່ຂະນະນັ້ນພະນັກງານເທິງເຮືອບິນສາມາດຄວບຄຸມເພີງໄວ້ໄດ້ທັງໝົດແລ້ວ. ເຈົ້າໜ້າທີ່ມອດໄຟຂອງສະໜາມບິນຢືນຢັນວ່າ ສາເຫດເກີດຈາກພາວເວີແບັງຂອງຜູ້ໂດຍສານເກີດການລຸກໄໝ້ເອງ ໂດຍບໍ່ມີຜູ້ໄດ້ຮັບບາດເຈັບ, ເນື່ອງຈາກຍົນລົງຈອດຢ່າງປອດໄພແລ້ວ ແລະ ພະນັກງານເທິງເຮືອບິນສາມາດຮັບມືກັບເຫດສຸກເສີນໄດ້ຢ່າງວ່ອງໄວ. ຜູ້ໂດຍສານຫຼາຍຄົນລະບຸວ່າ ເຫດການຄັ້ງນີ້ສ້າງຄວາມແຕກຕື່ນ ແລະ ຕົກໃຈຫຼາຍ, ແຕ່ຮູ້ສຶກໂລ່ງອົກທີ່ພະນັກງານເທິງເຮືອບິນສາມາດຄວບຄຸມສະຖານະການໄດ້ທັນທ່ວງທີ ແລະ ບໍ່ເກີດເຫດຮ້າຍແຮງ. 飛機上著火。